ກາບສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ບ່າວບ້ານດອນຊິມາວິເຄາະຂ່າວ ມາເວົ້າສູ່ຟັງເນາະ. ຫຼາຍຄົນກໍອາດຊິເຫັນແລ້ວວ່າ ຢູ່ໃນຂ່າວເນາະ ອອກໂຫນກະແສນະພີ່ນ້ອງ, ກໍຄືປ້າລາເນາະ ຊື່ເພິ່ນເນາະ ປ້າລາ ປ້າລານະຄັບຜົມ. ອອກໂຫນກະແສເນາະວ່າເພິ່ນໄປບຸກລຸກວັດນະພີ່ນ້ອງ, ໄປບຸກລຸກວັດ. ຂ່າວນີ້ ຫຼືວ່າເຫດການນີ້ເກີດຂຶ້ນຢູ່ທີ່ປະເທດໄທເນາະພີ່ນ້ອງເນາະ, ຢູ່ບ້ານເຮົາເອງເນາະພີ່ນ້ອງເນາະ, ບ້ານພີ່ເມືອງນ້ອງນີ້ແຫຼະພີ່ນ້ອງເອີຍ. ບ້ານຂ້າງເຮືອນຄຽງ ບ້ານໃກ້ເຮືອນຄຽງເຮົາເອງເນາະພີ່ນ້ອງ, ຢູ່ທີ່ປະເທດໄທເນາະ. ກໍຄືຕາມທີ່ເບິ່ງຂ່າວເນາະ ຕາມທີ່ຫຼາຍຄົນຮັບຮູ້ຫັ້ນແຫຼະເນາະ, ຄືປ້າລານີ້ເນາະ ໄປຮ້ອງຟ້ອງເນາະ ທັກທວງເອົາດິນວັດເນາະ ເອົາດິນວັດໃນບໍລິເວນນັ້ນຄືນເນາະ ວ່າເປັນຂອງຕົນເອງຫັ້ນນະພີ່ນ້ອງ. ແທ້ຈິງຫັ້ນ ຕາມສືບສາວລາວເລື່ອງ ກໍແມ່ນວ່າລາວນີ້ ປ້າລານີ້ຄືບໍ່ໄດ້ມີທາຍາດທາງນາຍອຽງເນາະ, ເພາະວ່າຜູ້ຈະເປັນເຈົ້າຂອງທີ່ດິນແທ້ໆແມ່ນນາຍອຽງ ຫຼືເອີ້ນວ່າພໍ່ໃຫຍ່ອຽງ. ລາວຄືປ້າລານີ້ເປັນຫຼານເນາະ ຂອງເມຍຂອງນາຍອຽງເນາະພີ່ນ້ອງເນາະ. ເມຍຂອງນາຍອຽງອີກ ກໍຄືເປັນພີ່ນ້ອງ ເປັນລູກຫຼານຫ່າງໆເລີຍນະ, ທາງເມຍພຸ້ນນະພີ່ນ້ອງ ທາງເມຍນາຍອຽງ. ຄືເວົ້າງ່າຍໆວ່ານາຍອຽງ ຫຼືວ່າພໍ່ໃຫຍ່ອຽງນະພີ່ນ້ອງ ຫຼືເອີ້ນວ່າຕາອຽງເນາະພີ່ນ້ອງເນາະ. ຕາອຽງນີ້ ລາວມີສັດທາໃນບໍວອນພະພຸດທະສາສະໜາເນາະ, ທີ່ດິນແປງນັ້ນຫັ້ນ ລາວເອົາໄວ້ກໍບໍ່ໄດ້ໃຊ້ປະໂຫຍດເນາະ, ເປັນປ່າເປັນດົງຢູ່ ລາວກໍເລີຍວ່າກາບທູນຖວາຍເນາະພີ່ນ້ອງເນາະ, ເອົາໄວ້ທີ່ດິນ ຖວາຍມອບເນາະ ໃຫ້ເປັນທີ່ດິນວັດວ່າຊັ້ນຊະ, ສ້າງວັດສ້າງວາເນາະ. ລາວໄດ້ເສຍຊີວິດໄປແລ້ວເນາະ ຫຼາຍເຊັ່ນຄົນແຫຼະພີ່ນ້ອງ, ຄັນນັບອາຍຸໄດ້ ຄັນວ່າເພິ່ນຍັງມີຊີວິດຢູ່ກໍແມ່ນ 100 ກວ່າປີພີ່ນ້ອງ. ຢູ່ມາວັນໜຶ່ງນະ ຜູ້ຊື່ປ້າລານີ້ເນາະ ຫຼືເອີ້ນວ່າຍາຍລານີ້ ຊຶ່ງເປັນຫຼານຫ່າງໆກັນກັບເມຍຕາອຽງພຸ້ນພີ່ນ້ອງເອີຍ, ຊຶ່ງບໍ່ມີສາຍຍາດຕິດກ່ຽວຂ້ອງກັນຫຍັງເລີຍເນາະ. ຄັນວ່າເປັນລູກຕາອຽງນີ້ຍັງໄຄແດ່, ລູກຕາອຽງນີ້ມີເກົ້າຄົນເນາະ ລູກຕາອຽງ, ແຕ່ລາວກໍຍັງບໍ່ມາ ແລະແຕ່ລາວ ພວກເຂົາເຈົ້າເນາະ ລູກລາວຫັ້ນ ກໍຍັງບໍ່ມາວົນມາວາຍກັບດິນກັບດອນ. ອັນນີ້ ອີນາຍອັນນີ້ຈັກແມ່ນເພິ່ນມາແຕ່ໃສພີ່ນ້ອງ, ມາຢາກໄດ້ດິນ ຢາກໄດ້ດິນວັດພີ່ນ້ອງ. ກໍຊິຢາກໄດ້ ເພາະວ່າບໍລິເວນເຂດນັ້ນ ຄືເອີ້ນວ່າດິນມັນເລີ່ມມີລາຄາຂຶ້ນ. ມັນເລີ່ມມີລາຄາຂຶ້ນ ກໍແມ່ນຢາກໄດ້ດິນນະ, ຢາກມີສ່ວນຮ່ວມ ອ້າງສິດວ່າເປັນທາຍາດເນາະ. ວ່າວັດນີ້ ເອີ້ນວ່າວັດນີ້ເອົາດິນເນາະ, ເອົາດິນເອົາດອນຂອງຕົວເອງ ຈັ່ງຊັ້ນກໍມີເດ້ພີ່ນ້ອງ. ຫຼາຍຄົນກໍໄປວິພາກວິຈານ ໄປສະແດງຄວາມຄິດເຫັນຫຼາຍເນາະວ່າ ຄິດເຫັນເລື່ອງນີ້ແລ້ວແມ່ນຄືໄດ້ເບິ່ງໜັງແມ່ຂະໜູນນະພີ່ນ້ອງ. ທຸກຄົນເຄີຍເບິ່ງໜັງບໍ່? ອັນທີ່ວ່າຫວງບັກໝີ້ຫັ້ນນະ ທີ່ວ່າຕ່ອຍບັກໝີ້ແລ້ວຫຼົ່ນລົງມາໃສ່ຫັ້ນນະ. ນັ້ນແຫຼະພີ່ນ້ອງເອີຍ, ຄົນເຮົາເຖົ້າແກ່ແລ້ວຈັກຊິເອົາໄປເພື່ອອີ່ຫຍັງ ແລ້ວກະຍັງບໍ່ແມ່ນຍາດຕິພີ່ນ້ອງເພິ່ນນີ້ນະ. ມາຢາກຄິດຢາກໄດ້ດິນວັດດິນວາ, ດິນວັດດິນວານັ້ນຈັກແມ່ນວ່າຝັງສົບໄປໄດ້ຈັກສົບແຫຼະພີ່ນ້ອງເອີຍ. ເອີ້ນວ່າຝັງລ້າງຄົນໄປໄດ້ຈັກຄົນແຫຼະພີ່ນ້ອງ. ຈັກທາດຈັກຫຍັງເນາະພີ່ນ້ອງເນາະ, ເປັນທໍລະນີສົງແລ້ວລະ, ເວົ້າງ່າຍໆວ່າເປັນທໍລະນີສົງແລ້ວ, ເຮົາຍັງຊິເອົາມາເປັນດິນເຮົາເອງຢູ່ ມັນຊິເປັນໄປໄດ້ເນາະ. ຍາຍລານີ້ເນາະ, ຍາຍລາ ຫຼືວ່າປ້າລານີ້ ກະເອົາອັນແທ່ງປູນໄປອັດປະຕູວັດໄວ້ເນາະພີ່ນ້ອງເນາະ. ແລ້ວກະເວົ້າວ່າຊິເອົາລົດແມັກໂຄມາຈົກກຳແພງວັດ ທຸບວັດທຸບວາເນາະ. ໂອ້ ເວົ້າເປັນຕາຢ້ານ ຈົນເຮັດໃຫ້ເຈົ້າໜ້າທີ່ນີ້ເອົາກຳລັງໄປ ຕວດສອບເນາະ, ໄປຮື້ຖອນອັນແທ່ງ ທ່ງປູນທີ່ເພິ່ນເອົາໄປຕັນວັດເນາະ ບໍ່ໃຫ້ມີທາງອອກທາງເຂົ້າ ແລ້ວກໍໄປຕິດປ້າຍໄວ້ວັດເນາະ ວ່າບໍ່ໃຫ້ໃຜຢູ່ວັດ ແລ້ວກໍຍື່ນຄຳຂາດວ່າໃຫ້ພະນີ້ຍ້າຍອອກໜີພາຍໃນ 15 ມື້ວ່າຊັ້ນ. ໂອ້ ຈັ່ງຊັ້ນກໍມີ ພີ່ນ້ອງເອີຍ. ຕາມການຕວດສອບແລ້ວເນາະ ຕາມການຕວດສອບແລ້ວ ໃຫ້ທຸກຄົນໄປເບິ່ງຂ່າວຫຼາຍໆແຫຼ່ງຂ່າວທີ່ໜ້າເຊື່ອຖືໄດ້ອີກເທື່ອໜຶ່ງເດີ. ຢ່າທັນຟ້າວຕັດສິນເນາະ ວ່າໃຜຜິດໃຜຖືກ. ອັນນີ້ບ່າວບ້ານດອນບໍ່ໄດ້ມາເວົ້າວ່າຜູ້ໃດຖືກຜູ້ໃດຜິດເນາະ ພີ່ນ້ອງເນາະ. ໂປດໃຊ້ວິຈາລະນະຍານໃນການຮັບຊົມຮັບຟັງເດີ ພີ່ນ້ອງເດີ. ຕ້ອງຂໍອະໄພ ບາງຄຳເວົ້າ ບາງຄຳວ່າອາດຊິບໍ່ຄັກບໍ່ແນ່ເນາະ ບໍ່ໄດ້ໄປໂຈມຕີຝ່າຍໃດຝ່າຍໜຶ່ງເດີ ພີ່ນ້ອງເດີ. ອັນນີ້ເວົ້າເປັນກາງເນາະ. ກະຕາມຂໍ້ມູນເນາະວ່າ ນາຍອຽງນີ້ເນາະ ຫຼືວ່າຕາອຽງນີ້ໄດ້ມອບສິດໃຫ້ວັດແລ້ວ ມອບສິດໃຫ້ວັດແລ້ວ ແລະກະດິນນັ້ນມັນກໍບໍ່ໄດ້ໄປໃສ ເຖິງແມ່ນພະສົງອົງຄະເຈົ້າເພິ່ນຊິບໍ່ໄດ້ຢູ່ ຫຼື ມໍລະນະພາບໄປກໍແລ້ວແຕ່ແຫຼະ ດິນນັ້ນກໍຕົກເປັນຂອງຫຼວງ ຂອງບ້ານຂອງເມືອງ ຂອງແຜ່ນດິນຄືເກົ່າ ພີ່ນ້ອງ. ເປັນດິນສ່ວນກາງ ເປັນດິນຂອງປະເທດຊາດບ້ານເມືອງ ຫຼືວ່າເປັນດິນຂອງຫຼວງ ພີ່ນ້ອງ. ກໍບໍ່ໄດ້ຕົກໄປໃສ ບໍ່ມີໃຜເອົາໄປໄດ້ດິນ ດິນມັນກໍຢູ່ເປັນຂອງດິນຢູ່ຫັ້ນແຫຼະ ພີ່ນ້ອງເອີຍ. ກໍບໍ່ວ່າດອກ ຄັນວ່າເປັນດິນຂອງຊາວບ້ານ ເປັນດິນແບບເຂົາເຮັດທຸລະກິດ ແບບພວກນາຍທຶນ ເຂົາເຈົ້າມາຊື້ມາຫຍັງເອົາແບບບໍ່ຖືກຕ້ອງຫັ້ນນະ ມາເຮັດແບບດຳເນີນການບໍ່ຖືກຕ້ອງ ກໍຢ່າວ່າໃຄແນ່ ເຮົາຊິຮ້ອງຟ້ອງກັນເນາະ. ອັນນີ້ຮ້ອງຟ້ອງພະ ຮ້ອງຟ້ອງວັດ ຢາກໄດ້ວັດ ວ່າດິນວັດນັ້ນເຄີຍເປັນດິນຂອງຍາດຕິພີ່ນ້ອງເພິ່ນ ທັງໆທີ່ກໍບໍ່ໄດ້ແມ່ນຍາດຕິພີ່ນ້ອງເພິ່ນຊ້ຳນະ ຄັນຊິເວົ້າໄປແລ້ວ ເພາະວ່າເພິ່ນເປັນຫຼານສຸດປາຍຂອງພັນລະຍາຂອງຕາອຽງອີກ ພີ່ນ້ອງ ຂອງຕາອຽງອີກ ເປັນຫຼານຂອງພັນລະຍາຂອງຕາອຽງອີກເນາະ ພີ່ນ້ອງເນາະ. ຊຶ່ງດິນແປງນີ້ເປັນຂອງຕາອຽງເນາະ ຕາອຽງໄດ້ມອບໃຫ້ວັດແລ້ວນະ ພີ່ນ້ອງ ໄດ້ໃຫ້ເຮັດມອບຖວາຍດ້ວຍຈິດໃຈສັດທາເນາະ ມອບຖວາຍໃຫ້ວັດ ໃຫ້ເປັນບ່ອນສ້າງວັດສ້າງວາ ວ່າ ເວົ້າງ່າຍໆຊະເນາະ. ບາດນີ້ປ້າຫຼ້ານີ້ ຫຼືວ່າຍາຍຫຼ້ານີ້ຢາກໄດ້ ມາຟ້ອງຮ້ອງເອົາ ເຮັດຈັ່ງຊັ້ນກໍເຮັດ ພີ່ນ້ອງເອີຍ. ບໍ່ຮູ້ແລ້ວວ່າຊິບາບຊິກຳ ຊິມີເວນກຳມີເວນບໍ່ ກໍຄິດເອົາເນາະທຸກຄົນເນາະ. ເຮົາຢູ່ບໍ່ໄດ້ຮອດ 100 ປີດອກ ຈັກໜ່ອຍເຮົາກໍຈາກໂລກໄປເນາະ ພີ່ນ້ອງເນາະ. ຈັກຊິມາອາໄລອາວອນ ຈັກຢາກໄດ້ອີ່ຫຍັງເນາະ ຫຼາກຫຼວງຫຼາຍໄພມາກ. ຊີວິດ ເລື່ອງນີ້ມັນກໍສອນໃຫ້ເຮົາຮູ້ວ່າ ໃນຊີວິດຈິງກໍມີໄດ໋ພີ່ນ້ອງ ເອື້ອຍນ້ອງປ້ອງປາຍຜິດກັນເລື່ອງດິນເລື່ອງລອນອີ່ຫຍັງຈັ່ງຊີ້ນະ. ຍາດມູນຍາດມັງ ແມ້ແຕ່ວ່າພໍ່ແມ່ນີ້ປັນໃຫ້ກັນໃຫ້ແລ້ວ ປັນບິແບ່ງປັນສ່ວນໃຫ້ແລ້ວ ກໍຍັງມາຜິດກັນຍາດແຍ່ງກັນຢູ່ ບໍ່ຈົບບໍ່ສິ້ນນະພີ່ນ້ອງ. ຈັກວ່າເປັນອີ່ຫຍັງ ບໍ່ຖືກຕ້ອງຄອງກັນ ຜິດກັນເລື່ອງດິນໄຮ່ດິນນາ ມຶງໄດ້ມູນຫຼາຍ ກູໄດ້ມູນໜ້ອຍ ຈັ່ງຊີ້ນະ. ເອື້ອຍນ້ອງກໍແຕກຄໍກັນເລື່ອງດິນເລື່ອງລອນ ບໍ່ສະໝານສາມັກຄີກັນ. ບາງຄອບຄົວກໍເປັນແບບນັ້ນແຫຼະພີ່ນ້ອງ ຢ້ານກັນດື່ນ ຢ້ານກັນເດືອ. ບ້ານທ່ານຜູ້ຊົມນີ້ເປັນຄືກັນບໍ່? ແທນທີ່ວ່າພີ່ນ້ອງປ້ອງປາຍເຮົານີ້ນະ ມີແຕ່ວ່າຄິດວ່າຢາກໃຫ້ລ່ຳໃຫ້ລວຍຄືກັນ ແຕ່ວ່າ ແມ່ນແຕ່ວ່າ ຢາກໃຫ້ລ່ຳໃຫ້ລວຍ ຢາກໃຫ້ມີຢູ່ມີກິນ ໃຜກະຄືກັນ. ເອົາ ເຈົ້າມີ ເຈົ້າມີຢູ່ແລ້ວ ເຈົ້າຄືຊິບໍ່ຢາກມາຂໍຂ້ອຍດອກ. ຂ້ອຍກະມີຂອງຂ້ອຍ ເຈົ້າກະມີ ຜູ້ນັ້ນກະມີ ຜູ້ນີ້ກະມີ ແມ່ນແຕ່ວ່າ ມັນຕ້ອງມີຄືກັນ. ຈິດໃຈແທ້ໆນະ ແມ່ນຢາກໃຫ້ມີຄືກັນໝົດ. ເຈົ້າກໍມີສົມບູນ ມັ່ງມີຜາສຸກ ຮັ່ງມີດີໄດ້ ຂ້ອຍກໍຮັ່ງມີດີໄດ້ ເຈົ້າກໍມີຢູ່ມີກິນ ຂ້ອຍກໍມີຢູ່ມີກິນ. ມັນບໍ່ໄດ້ຄິດວ່າຊິຢາກໄດ້ຂອງກັນດອກ. ແລ້ວເຮົາບໍ່ມີຄວາມປາດຖະໜາວ່າ ອ້າຍນ້ອງສອງສາມຄົນເນາະ ຕົວຢ່າງວ່າ ມີຜູ້ໜຶ່ງທຸກຍາກ ເຮົາກໍຍັງບໍ່ຢາກໃຫ້ທຸກຍາກ ໃຫ້ຮັ່ງໃຫ້ມີນຳກັນ. ຕ້ອງມີແນວຄິດແນວນັ້ນເນາະ. ອັນນີ້ຢ້ານແຕ່ກັນດື່ນກັນເດືອ ເຫັນກັນມີແດ່ໜ້ອຍໜຶ່ງ ເຫັນກັນໄດ້ແດ່ໜ້ອຍໜຶ່ງ ຄິດອິດສາລິດສະຍາກັນ. ເອົາໄປເອົາມາຫັ້ນ ພີ່ນ້ອງປ້ອງປາຍແທ້ໆ ກໍຍັງບໍ່ດີເທົ່າວ່າກັບຄົນອື່ນທີ່ບໍ່ແມ່ນຍາດຕິພີ່ນ້ອງ. ຄັນເວົ້າແລ້ວກໍຊິເວົ້າວ່າ ໄປນັບຄົນທີ່ບໍ່ແມ່ນຍາດນັ້ນ ວ່າດີກວ່າຍາດຕົວເອງກໍບໍ່ແມ່ນໄດ໋ພີ່ນ້ອງ. ບໍ່ແມ່ນວ່າເຫັນໄທບ້ານ ດີເກີນພີ່ນ້ອງຕົນເອງກໍບໍ່ແມ່ນ ບໍ່ແມ່ນເນາະ ມັນຕ້ອງເປັນແນວນັ້ນ. ອັນຊະນີ້ ສຳລັບອັນບ່າວບ້ານດອນເອງເນາະ ສຳລັບເຊື້ອສາຍບ່າວບ້ານດອນເອງ ຫຼືວ່າບ່າວບ້ານດອນໄດ້ເຫັນຫຼາຍຄອບຄົວເນາະ ທັງເຂດໃຕ້ນີ້ນະພີ່ນ້ອງ ທັງເຂດໃຕ້ເຮົາ ແຖວອື່ນເດ້ພີ່ນ້ອງ ປະເທດອື່ນເດ້ ປະເທດໄທ ປະເທດອື່ນ ປະເທດເພື່ອນບ້ານເຮົາເດ້ ບ້ານອື່ນເມືອງອື່ນເດ້ ເປັນຄືກັນບໍ່ພີ່ນ້ອງ? ຜິດກັນ ຍາດກັນ ດື່ນກັນເດືອໄດ໋ພີ່ນ້ອງເອີຍ. ແທນທີ່ວ່າມີຢູ່ມີກິນເນາະ ຮັ່ງມີດີໄດ້ ແທນທີ່ຊິດີອົກດີໃຈແມ່ນບໍ່? ຍ້ອງຍໍຊົມເຊີຍ ຢ້ານແຕ່ກັນດື່ນກັນເດືອຫັ້ນນະ. ນີ້ສັງເກດເບິ່ງຄວາມເສຍສະຫຼະ ຄວາມເຫັນອົກເຫັນໃຈກັນ ມັນບໍ່ມີ ມັນມີແຕ່ຢ້ານກັນດື່ນກັນເດືອ. ອັນນີ້ມີຫຼາຍພີ່ນ້ອງເອີຍ ມີຫຼາຍ ຫາແຕ່ແນວຊິຜິດຊິພຽນກັນ ແທນທີ່ຊິຮັກຊິແພງກັນ. ເອື້ອຍນ້ອງນະ ບາງເທື່ອມີຄົນສອງຄົນສາມຄົນໜຶ່ງ ແທນທີ່ຊິສະໝານສາມັກຄີກັນເນາະ ເອື້ອຍນ້ອງເຮົາບໍ່ແມ່ນວ່າຊິມີຫຼາຍ ຮັກແພງກັນ ມັນລະໄປຄົນລະທາງພີ່ນ້ອງເອີຍ. ໝາຍຄວາມວ່າສາຍເລືອດນະ ຄຳວ່າເປັນພໍ່ແມ່ດຽວກັນ ຍັງບໍ່ຄືກັນນິໄສນະ. ບໍ່ໃຫ້ວ່າຄືກັນດອກ ຄົນເຮົາມັນບໍ່ຄືກັນແນ່ນອນ ແຕ່ວ່າຄວາມຮັກຄວາມແພງ ນິໄສໃຈຄໍບາງຢ່າງມັນກໍຕ້ອງຄືກັນໄດ້ໄໝ? ອັນນີ້ຕ່າງກັນຢ່າງສິ້ນເຊີງ. ໂອ້ຍ ຈັກແມ່ນກຳແມ່ນເວນອີ່ສັງເດເນາະ. ເຮົາຜູ້ເປັນລູກເປັນເຕົ້າ ບາງເທື່ອເປັນຍາດຕິພີ່ນ້ອງຊີ້ ເຮົາໄປເຫັນສະພາບແບບນັ້ນກໍອີ່ໂຕນເດ້ພີ່ນ້ອງ ອີ່ໂຕນສັງເວດ. ໂອ້ຍ ມະນຸດມະນາເຮົາຄືເປັນຈັ່ງຊີ້. ແລ້ວໄປເບິ່ງມຸມມອງຂອງຍາດຕິພີ່ນ້ອງຄົນອື່ນກັນນະ ຈະແມ່ນສາດເຂົາດີ ດີ ເວົ້າອ້ອຍພ້ອຍ ອ້ອຍພ້ອຍນຳກັນ ທ່ຽວເຍີ້ຢອງຢາມ ພຸ້ນບ້ານພີ່ ນີ້ບ້ານນ້ອງ ປອງລອງຮັກແຄນ ມີແຕ່ຄວາມແໜ້ນແຟ້ນຫວານຈ້ອຍເຂົ້າໃສ່ກັນ ມີແຕ່ຄວາມແໜ້ນແຟ້ນຫວານຈ້ອຍເຂົ້າໃສ່ກັນ. ເວລາພໍ່ແມ່ ຄວາມສຸກຂອງພໍ່ແມ່ນີ້ເດີ ເວລາລູກຖືກຕ້ອງຄອງກັນ ເວົ້າດີເວົ້າມ່ວນນຳກັນ ຮັກແພງກັນ ຮັກແພງແບ່ງກັນ ເບິ່ງແຍງເຊິ່ງກັນແລະກັນ ບໍ່ຖິ້ມບໍ່ປະກັນ ເພິ່ນມີຄວາມສຸກແທ້ໆເດ້ເພິ່ນນະ. ຄັນແມ່ນວ່າຕາຍກໍແມ່ນຕາຍຕາຫຼັບພີ່ນ້ອງເອີຍ ນອນກໍນອນຫຼັບ ບໍ່ກະສັບກະສ່າຍ ເອື້ອຍນ້ອງຖືກຕ້ອງພ້ອມກັນ ລູກຕົນເອງໃນໄສ້ໃນພຸງອອກມາແລ້ວແມ່ນວ່າຮັກແພງກັນ ຫາໃສໄດ້ພີ່ນ້ອງເອີຍ. ນີ້ແຫຼະຄືຄວາມພາກພູມໃຈຂອງພໍ່ຂອງແມ່ ຄວາມສຸກຂອງເພິ່ນ. ຍາມປີໃໝ່ສົງການກັບມາບໍ່ ຍາມໂອກາດດີກັບມາ ພ້ອມພຽງຮຽງໜ້າກັນ ບໍ່ໄດ້ຫຍັງມາກະຢ່າພີ່ນ້ອງ ກາບແທບຕັກເພິ່ນ ມາກອດມາຊົມ ມາຖາມມາໄຖ່ ມາຢ້ຽມມາຢາມ ພໍ່ແມ່ກໍດີອົກດີໃຈ ເຫັນເອື້ອຍນ້ອງປ້ອງປາຍຕຸ້ມລຸມກັນ ຊ່ອຍເຫຼືອເກື້ອກູນກັນ ແຊວໆ ໂສກັນ ມ່ວນຊື່ນ ຫົວຕະຫຼົກເຮຮາ. ນີ້ໆ ຄວາມສຸກຂອງພໍ່ແມ່ ເພິ່ນອົບອຸ່ນ ເຫັນລູກເຫັນເຕົ້າຖືກປ້ອງຄອງກັນ. ຄັນແມ່ນວ່າເອື້ອຍນ້ອງປ້ອງກັນ ແລ້ວກະລູກເຕົ້າດຽວກັນ ອອກມາ ຢັນຫົວກັນອອກມາ ບໍ່ຖືກຕ້ອງຄອງກັນແລ້ວ ນ້ຳຕາຕົກພີ່ນ້ອງ ຮ້ອງໄຫ້ ກົ້ມນ້ຳຕາປິນເຂົ້າຝາແລ້ວກະໄຫ້ ເສຍອົກເສຍໃຈເດ້ພີ່ນ້ອງເດ້. ນາຍເດ້ ນາຍຊາດນາຍຕາແບງເດ້ ລູກເຕົ້າຄືເປັນຈັ່ງຊີ້. ບາງເທື່ອພໍ່ແມ່ກະຈົນບໍ່ຢາກວ່າ ຈົນບໍ່ຢາກກິນເຂົ້າກິນນ້ຳເດ້ພີ່ນ້ອງເອີຍ ອຸກອັ່ງສັງຂະຍາພີ່ນ້ອງເອີຍ. ບາງເທື່ອເພິ່ນຈົນເວົ້າປະຊົດວ່າ ໃຫ້ກູຕາຍກ່ອນ ມຶງຈັ່ງຜິດກັນ ບາງເທື່ອ ໃຫ້ກູຈາກໂລກນີ້ໄປກ່ອນ ໃຫ້ເບິດກູໄປກ່ອນ ມຶງຈັ່ງຄ່ອຍຜິດກັນ ມຶງຊິຕີຊິຂ້າຊິຜິດຊິປ່ຽນກັນແທ້ ຊັ້ນໃດພໍ່ແມ່ທຸກໃຈໄດ໋ພີ່ນ້ອງ. ພໍ່ແມ່ທຸກໃຈຍ້ອນ ອັນນີ້ຍົກຕົວຢ່າງໃຫ້ເບິ່ງເດີພີ່ນ້ອງເດີ. ອັນນີ້ເວົ້າແລ້ວກະຍາວໄປພີ່ນ້ອງ ອັນນີ້ເຮົາປະເດັນເຮົາເວົ້າມາ ເຮົາເວົ້າວິເຄາະຂ່າວເລື່ອງຕາອຽງເນາະພີ່ນ້ອງເນາະ ທີ່ເພິ່ນໄດ້ເສຍຊີວິດໄປແລ້ວ ເພິ່ນຖວາຍດິນໃຫ້ວັດນະ. ແຕ່ວ່າມີຍາດພີ່ນ້ອງເພິ່ນ ຊິວ່າຍາດແທ້ໆກໍຍັງບໍ່ແມ່ນຍາດນະພີ່ນ້ອງ ເປັນຫຼານສວຍໆ ປາຍໆ ຂອງເມຍຕາອຽງອີກພີ່ນ້ອງ. ເພາະດິນຜືນນີ້ເປັນດິນຂອງຕາອຽງ ຕາອຽງໄດ້ຖວາຍໃຫ້ວັດແລ້ວ ຖວາຍສ້າງວັດ ຫຼາຍເຊັ່ນຄົນ ຜ່ານມາຈັກເທົ່າໃດສະຕະວັດແລ້ວ. ຢູ່ມາວັນໜຶ່ງແຫຼະ ຍາຍຫຼ້ານີ້ ຫຼືເອີ້ນວ່າປ້າຫຼ້ານີ້ ປ້າຫຼ້ານີ້ ຢາກໄດ້ຄືນພີ່ນ້ອງເອີຍ ຢາກໄດ້ຄືນ ກຸ່ມໄລ່ວັດ ກຸ່ມໄລ່ພະໜີ ປະກາດໃຫ້ພະຍ້າຍໜີອອກຈາກ ໜີຈາກວັດພາຍໃນ 15 ວັນ ເອົາກຸ່ມກ້ອນພັກພວກມາ ເອົາແທ່ງປູນທີ່ວ່າເປັນ ເອີ້ນວ່າເປັນທໍ່ນະ ທໍ່ປູນເປັນແທ່ງເປັນແທ່ງມາວາງຕັນໜ້າວັດ ຂຽນປ້າຍໃສ່ວ່າໃຫ້ໜີເນາະ ພີ່ນ້ອງເນາະ. ຍັງບໍ່ພໍເທົ່ານັ້ນເນາະ ຕອນຕີ 4 ເນາະ ຕີ 4 ມີຍິງປິດສະໜາ ມີຜູ້ຍິງປິດສະໜາເນາະ ມາເຄາະປະຕູຫຼວງພໍ່ຈົນຢ້ານ ພີ່ນ້ອງເອີຍ ຢ້ານເຂົາໃສ່ຮ້າຍປ້າຍສີ ແລ້ວກະແມັກມີເນາະ ພີ່ນ້ອງເນາະ ໃສ່ຮ້າຍປ້າຍສີເພິ່ນຫັ້ນນະ ເພາະວ່າມານມັນກະປະຈົນເນາະ ພີ່ນ້ອງເນາະ ພະຍາຍາມໃສ່ຮ້າຍປ້າຍສີ ເພາະວ່າຢາກໄດ້ດິນວັດ ຊິຈ້າງຜູ້ຈົບຜູ້ງາມມາທຳລາຍສາສະໜາຈັ່ງຊີ້ໄດ໋ ພີ່ນ້ອງເອີຍ. ລາວກໍຢ້ານ ອີກຢ່າງສຸຂະພາບລາວກໍບໍ່ດີເດ້ນະ ພີ່ນ້ອງ ມັນເປັນຈັ່ງຊັ້ນ. ອັນນີ້ເປັນພຸດທະຫອນເນາະ ເປັນອຸທາຫອນທີ່ວ່າເອົາມາເວົ້າໃຫ້ທຸກຄົນໄດ້ຟັງ ເພື່ອເປັນບົດຮຽນ ແລະ ຫຼາຍບ່ອນຫຼາຍທີ່ເດ້ ກ່ຽວກັບດິນກັບດອນ ກ່ຽວກັບຍາດຕິພີ່ນ້ອງບໍ່ຖືກຕ້ອງປ້ອງກັນບໍ່ຈັ່ງຊີ້ ອ້າຍນ້ອງບໍ່ຄ່ອຍຖືກກັນຈັ່ງຊີ້ ບໍ່ສະໝານສາມັກຄີກັນຈັ່ງຊີ້ນະ ພີ່ນ້ອງ. ມີບໍ່ບ່ອນອື່ນ ຍາດກັນອື່ນກັນເຫຼືອ ພີ່ນ້ອງກັນເອງນີ້ ມີບໍ່ພີ່ນ້ອງ? ຊ່ອຍຄອມເມັນ ຊ່ອຍສະແດງຄວາມຄິດເຫັນເດີພີ່ນ້ອງເດີ. ແລະກະຄອບຄົວທີ່ເພິ່ນຖືກຕ້ອງປ້ອງກັນ ຊ່ອຍເຫຼືອເກື້ອກູນກັນ ຮັ່ງມີດີໄດ້ຮັກແພງກັນ ອັນນີ້ກະຊົມເຊີຍເພິ່ນເນາະ ເປັນຍ້ອນບຸນເພິ່ນ ບຸນເພິ່ນຫຼາຍເນາະ ພີ່ນ້ອງເນາະ. ເອົາ ສຳລັບເລື່ອງນີ້ເນາະ ກະຊິໄດ້ຈົບລົງເນາະ ພີ່ນ້ອງເນາະ ເລື່ອງຕາອຽງເນາະ ພີ່ນ້ອງເນາະ ເລື່ອງຕາອຽງໄດ້ຖວາຍດິນໃຫ້ວັດ ແລະກະຕໍ່ມາກະແມ່ນມີຍາຍຫຼ້າເນາະ ຫຼືເອີ້ນວ່າປ້າຫຼ້າ ເພິ່ນມາທັກທ້ວງເອົາດິນວັດເນາະ ເພິ່ນຢາກໄດ້ດິນ. ຊິມີປະມານນີ້ເນາະ ພີ່ນ້ອງເນາະ. ຂໍອວຍໄຊໃຫ້ພອນທຸກຄົນເດີ ຈົ່ງມີສຸຂະພາບແຂງແຮງ ຢູ່ເຢັນເປັນສຸກ ຄຸນພະພຸດພະທຳປົກປ້ອງຄຸ້ມຄອງຮັກສາເນາະ ພຸດພະທຳພະສົງປົກປ້ອງຄຸ້ມຄອງຮັກສາເນາະ ພີ່ນ້ອງເນາະ. ຈົ່ງເອົາພະລັດຕະນະໄຕເປັນທີ່ເພິ່ງເນາະ ພີ່ນ້ອງເນາະ. ຂໍໃຫ້ມີຄວາມສຸກຄວາມຈະເລີນທຸກຜູ້ທຸກຄົນເດີ ພີ່ນ້ອງ. ຂໍກາບລາທຸກຄົນໄປກ່ອນ. ສະບາຍດີພີ່ນ້ອງ.